ສະບາຍດີທຸກຄົນ, ມື້ນີ້ກໍມາຢູ່ກັບຊ່ອງຈິນຊາເລັບຊິງເນາະ. ມື້ນີ້ເຮົາກໍຈະມາກິນຕຳຫຸ່ງໃນສວນມັນຕົ້ນນະທຸກຄົນເນາະ. ມື້ນີ້ເຮົາມາເຮັດຮົ້ວສວນມັນຕົ້ນເລີຍ ມາກິນເຂົ້າໃນສວນມັນຕົ້ນເລີຍທຸກຄົນ. ມັນກໍບໍ່ແມ່ນສວນມັນຕົ້ນຊະດອກທຸກຄົນເອີຍ, ສວນຫຍ້າ ແກ່ແຕ່ຫຍ້າກິນເບິດ. ບ່ອນຊິຫາບ່ອນກິນໄດ້ກໍບໍ່ແມ່ນເລື່ອງງ່າຍທຸກຄົນ. ຍ່າງເລາະຈົນທົ່ວໄປເລີຍແຖວນີ້ນະ ແກ່ແຕ່ຫຍ້າກິນເບິດ. ຫາກເຫັນເທົ່າບ່ອນນີ້ແຫຼະ ວ່າບໍ່ມີຫຍ້າແດ່ ກໍເລີຍມາຕັ້ງກິນຢູ່ນີ້ທຸກຄົນ. ດຽວເຮົາຈະລົງມືກິນກັນເລີຍທຸກຄົນເດີ. ກັບແກ້ມເຮົາກໍຈະມີກະດູກງົວທຸກຄົນ, ກະດູກຂາງົວ ແລ້ວກໍກະຖິນ ແລ້ວກໍເຂົ້າໜຽວທຸກຄົນ. ດຽວເຮົາຈະລົງມືກິນກັນເລີຍທຸກຄົນ. ຄົນ ລົດຊາດກໍອອກເຜັດໆແດ່ໜ້ອຍໜຶ່ງທຸກຄົນນະ, ຕຳເອງອັນນີ້ນະ. ໃຜທີ່ເຂົ້າມາເບິ່ງກໍຢ່າລືມກົດໄລກົດແຊໃຫ້ເດີທຸກຄົນເດີ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປທຸກຄົນນະ. ມາເດີທຸກຄົນ ມາກິນນຳກັນ. ຊີ້ນງົວກໍຈະປະມານນີ້ນະທຸກຄົນ ປີ້ງມາແຕ່ເຮືອນເລີຍນີ້ ກະດູກງົວ ກະດູກຂາງົວ. ໂອ້ ທຸກຄົນເອີຍ ເຜັດໂພດ ຕຳເອງເຜັດເອງ. ບັນຍາກາດຢູ່ສວນມັນກະມີລົມຫຼາຍ ທຸກຄົນເອີຍ ລົມແຮງໆ. ດແຮງເດີ້ທຸກຄົນ. ນ້ຳຕາຈະອອກພຸ້ນລະ. ກິນນ້ຳເທື່ອທີສາມນະທຸກຄົນນະ ກິນນ້ຳເທື່ອທີສາມ ເຜັດແຮງ. ໂອ້ ເຜັດແປບໆ ມາຄິດກັນ. ໂອເຄທຸກຄົນ ກິນຕໍ່ບໍ່ໄດ້ແລ້ວ ເຜັດໂພດ. ໂອ້ ບໍ່ເບິດຊ້ຳ ກິນຕໍ່ບໍ່ໄດ້ ໂຄດເຜັດ. ໄປຕໍ່ບໍ່ໄຫວແລ້ວ. ພໍແລ້ວທຸກຄົນນະ ຄລິບນີ້ກະກິນໄດ້ປະມານນີ້ລະ ຍັງບໍ່ໄດ້ອີ່ມປານໃດທຸກຄົນ ແຕ່ມັນເຜັດໂພດ ໄປຕໍ່ບໍ່ໄຫວ. ຄລິບນີ້ອາດຈະຈົບພຽງເທົ່ານີ້ເດີທຸກຄົນເດີ. ຖ້າໃຜເຂົ້າມາເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີ. ເຈີກັນໃໝ່ຄລິບໜ້າທຸກຄົນເອີຍ. ພໍລະ ເຜັດໂພດ ໄປເດີທຸກຄົນ ພໍລະ.